ອີງຕາມແຜນຍຸດທະສາດການພັດທະນາຂອງລັດຖະບານ ກ່ຽວກັບການສ້າງໂລຈິສຕິກ ການຂົນສົ່ງສິນຄ້າ ໂດຍການກຳນົດຄວາມສຳຄັນ ແລະ ຄວາມຈຳເປັນໃນການພັດທະນາທ່າບົກ Dry Port ຢູ່ ສປປ ລາວ, ເຊິ່ງສອດຄ່ອງກັບສົນທິສັນຍາສະຫະປະຊາຊາດວ່າດ້ວຍທ່າບົກ ແລະ ການສຶກສາຂອງອົງການໄຈກາ. ລັດຖະບານກຳນົດໃຫ້ມີການສ້າງຕັ້ງທ່າບົກຂຶ້ນເກົ້າແຫ່ງ ໃນຂອບເຂດທົ່ວປະເທດແຕ່ເໜືອຮອດໃຕ້. ເຂດທ່າບົກຈຳປາສັກແມ່ນໜຶ່ງໃນທ່າບົກເກົ້າແຫ່ງທີ່ກຳນົດໄວ້. ລັດຖະບານໄດ້ເປີດໂອກາດໃຫ້ພາກທຸລະກິດພາຍໃນທີ່ມີຄວາມສາມາດດ້ານທຶນຮອນ ແລະ ເຕັກນິກວິຊາການ ລົງທຶນໃສ່ການກໍ່ສ້າງພື້ນຖານໂຄງລ່າງ, ສິ່ງອຳນວຍຄວາມສະດວກດ້ານໂລຈິສຕິກ ເປັນຕົ້ນ ທ່າບົກ, ເຂດໂລຈິສຕິກ. ດັ່ງນັ້ນ, ບໍລິສັດດວງດີກໍ່ສ້າງຂົວທາງຈຳກັດພຽງຜູ້ດຽວ ເຫັນໄດ້ເຖິງຄວາມສຳຄັນຕໍ່ກັບນະໂຍບາຍ ແລະ ແຜນພັດທະນາຂອງລັດຖະບານ ໃນການບໍລິການທາງຜ່ານດ້ານຄົມມະນາຄົມຂົນສົ່ງ ແລະ ພັດທະນາເສດຖະກິດຂອງຊາດໃຫ້ດີຂຶ້ນ, ຈຶ່ງໄດ້ຂໍສຳປະທານເຂດທ່າບົກຈຳປາສັກ. ມາຮອດປັດຈຸບັນ ໄດ້ສຳເລັດການອອກແບບແຜນຜັງລວມ Master Plan ແລະ ບຸກເບີກເນື້ອທີ່ດິນ ສຳລັບຈະພັດທະນາເປັນທ່າບົກຈຳປາສັກແລ້ວ. ບໍລິສັດດວງດີກໍ່ສ້າງຂົວທາງຈຳກັດ ເປັນບໍລິສັດເອກະຊົນພາຍໃນທີ່ມີປະສົບການໃນການກໍ່ສ້າງຂົວທາງ, ດຳເນີນທຸລະກິດດ້ານການຄ້າມາຫຼາຍປີ ແລະ ກຳລັງດຳເນີນການກໍ່ສ້າງເສັ້ນທາງສີ່ເລນ ປາກເຊ-ວັງເຕົ່າ ຊາຍແດນລາວ-ໄທ ຢູ່ເມືອງໂພນທອງ ແຂວງຈຳປາສັກ. ບໍລິສັດດວງດີໄດ້ມີຄວາມພ້ອມແລ້ວທາງດ້ານທຶນຮອນໃນການພັດທະນາສະຖານທີ່ຕັ້ງທ່າບົກທີ່ເໝາະສົມ, ຄວາມຮູ້ຄວາມສາມາດທາງດ້ານເຕັກນິກວິຊາການ, ການຕະຫຼາດ ແລະ ຄູ່ຄ້າສາຍເຮືອ ແລະ ການຜະລິດ ແລະ ມີຊ່ຽວຊານດ້ານໂລຈິສຕິກຈາກສາກົນມາເປັນທີ່ປຶກສາ. ທີ່ຕັ້ງໂຄງການທ່າບົກຈຳປາສັກ ຕັ້ງຢູ່ໃນເຂດເສດຖະກິດວັງເຕົ່າ ເມືອງໂພນທອງ ແຂວງຈຳປາສັກ, ໃກ້ກັບດ່ານຊາຍແດນວັງເຕົ່າ-ຊ່ອງເມັກ, ຫ່າງຈາກນະຄອນປາກເຊປະມານ 43 ກິໂລແມັດ. ເຂດພັດທະນາທ່າບົກຈຳປາສັກ ມີເນື້ອທີ່ທັງໝົດ 22.09 ເຮັກຕາ. ໄດ້ມີການວາງແຜນຈັດສັນລະອຽດໃນການພັດທະນາ ໂດຍແບ່ງເປັນແຕ່ລະເຂດເຊັ່ນ ເຂດຫ້ອງການ ມີເນື້ອທີ່ 0.48 ເຮັກຕາ, ເຂດຫ້ອງພັກພະນັກງານ ແລະ ໂຊເຟີ 0.53 ເຮັກຕາ, ເຂດຮ້ານອາຫານ 0.95 ເຮັກຕາ, ເຂດສາງສິນຄ້າ 2.48 ເຮັກຕາ, ລານປ່ຽນຖານສິນຄ້າ 1.56 ເຮັກຕາ, ບ່ອນຈອດລົດບັນທຸກ 3.06 ເຮັກຕາ, ເຂດຂຽວ 7.54 ເຮັກຕາ, ເສັ້ນທາງ 5.49 ເຮັກຕາ. ພ້ອມກັນນັ້ນກໍໄດ້ຈັດສັນອອກແບບຕາໜ່າງເສັ້ນທາງພາຍໃນເຂດທ່າບົກ ມີສອງປະເພດເສັ້ນທາງຄື ເສັ້ນທາງສາຍຫຼັກມີຄວາມກວ້າງ 20 ແມັດ, ລວງຍາວທັງໝົດ 2,188 ແມັດ ແລະ ເສັ້ນທາງສາຍເຊື່ອມ ມີຄວາມກວ້າງ 16 ແມັດ, ລວງຍາວທັງໝົດແມ່ນ 985 ແມັດ. ເສັ້ນທາງສາຍຫຼັກ ແລະ ເສັ້ນທາງສາຍເຊື່ອມ ທັງສອງປະເພດເປັນເສັ້ນທາງເບຕົງ. ອົງປະກອບສິ່ງອຳນວຍຄວາມສະດວກໃນເຂດທ່າບົກຈຳປາສັກປະກອບດ້ວຍ ອາຄານຫ້ອງການພາກລັດສອງຊັ້ນ ຈຳນວນໜຶ່ງຫຼັງ, ອາຄານຫ້ອງການພາກເອກະຊົນໃຫ້ເຊົ່າສອງຊັ້ນ ຈຳນວນໜຶ່ງຫຼັງ, ເຮືອນພັກພະນັກງານຈຳນວນສອງຫຼັງ, ຫ້ອງພັກໂຊເຟີຈຳນວນສອງຫຼັງ, ຫ້ອງອາຫານຈຳນວນໜຶ່ງຫຼັງ, ສາງສິນຄ້າເປີດຈຳນວນສອງຫຼັງ, ສາງສິນຄ້າປິດຈຳນວນສອງຫຼັງ, ສາງພາງຈຳນວນສອງຫຼັງ, ສາງເຢັນຈຳນວນສອງຫຼັງ, ປ້ອມຍາມເຂົ້າອອກຈຳນວນສາມຈຸດ, ລານຍົກລະດັບຄຽນຖ່າຍສິນຄ້າຈຳນວນໜຶ່ງຈຸດ, ຈຸດຊິງຊັງຈຳນວນສອງຈຸດ.